ອງປະຊຸມຄົບຄະນະຄັ້ງທີ 3 ຂອງຄະນະບໍລິຫານງານສູນກາງພັກສະໄໝທີ 12 ໄດ້ໄຂຂຶ້ນວັນທີ 19 ພຶດສະພາ 2026 ຢູ່ຫ້ອງວ່າການສູນກາງພັກ, ໂດຍເປັນປະທານຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ. ມີບັນດາສະຫາຍກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ກຳມະການສູນກາງພັກສົມບູນ ແລະ ສຳຮອງເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ຮັບຟັງການລາຍງານ, ຄົ້ນຄວ້າ, ປຶກສາຫາລື ແລະ ໃຫ້ທິດຊີ້ນຳຕໍ່ບັນຫາເນື້ອໃນສຳຄັນ ຄື ຜົນການນຳພາຊີ້ນຳຂອງກົມການເມືອງ ແລະ ຄະນະເລຂາທິການສູນກາງພັກ ປະຈຳ 6 ເດືອນຕົ້ນປີ 2026 ແລະ ທິດທາງແຜນການ 6 ເດືອນທ້າຍປີ 2026, ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ, ແຜນເງິນຕາ 6 ເດືອນຕົ້ນປີ 2026 ແລະ ທິດທາງແຜນການ 6 ເດືອນທ້າຍປີ 2026, ຮ່າງບົດສະຫຼຸບຕີລາຄາວຽກການກໍ່ສ້າງຮາກຖານການເມືອງ, ວຽກການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ, ວຽກການສາມສ້າງຂອງຄະນະບໍລິຫານງານສູນກາງພັກ. ໃນນີ້ຈະຍົກລະດັບການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນເປັນວາລະແຫ່ງຊາດ, ຮ່າງມະຕິວ່າດ້ວຍການຕ້ານ, ສະກັດກັ້ນ, ປ້ອງກັນ ແລະ ແກ້ໄຂພະຍາດອາດຍາສິດ, ການສໍ້ລາດບັງຫຼວງ, ປາກົດການຫຍໍ້ທໍ້ ແລະ ການຟຸມເຟືອຍໃນກົງຈັກການຈັດຕັ້ງ ແລະ ໃນສັງຄົມ, ພ້ອມທັງຮັບຟັງການເຜີຍແຜ່ເອກະສານສຳຄັນຂອງສູນກາງພັກຈຳນວນໜຶ່ງ, ເປັນຕົ້ນ ຄຳສັ່ງຂອງຄະນະເລຂາທິການສູນກາງພັກ ສະບັບເລກທີ 11/ຄລສພ ລົງວັນທີ 7 ພຶດສະພາ 2026 ວ່າດ້ວຍການເພີ່ມທະວີການຊີ້ນຳຂອງຄະນະພັກ ຕໍ່ວຽກການແຮ່ທາດ, ການຄຸ້ມຄອງ ແລະ ການແກ້ໄຂບັນຫາຫຍໍ້ທໍ້ດ້ານຊັບພະຍາກອນທຳມະຊາດ. ສະຫາຍ ທອງລຸນ ສີສຸລິດ ກ່າວວ່າ, ເມື່ອທົບທວນຄືນທັດສະນະແນວທາງນະໂຍບາຍຂອງພັກໃນຫຼາຍສິບປີຜ່ານມາ, ພວກເຮົາເຫັນໄດ້ຢ່າງຊັດເຈນວ່າ ການນຳພາພັດທະນາປະເທດຊາດໃຫ້ຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາ, ຍົກລະດັບຄຸນນະພາບຊີວິດຂອງປະຊາຊົນໃຫ້ສູງຂຶ້ນ ແລະ ບືນຕົວກ້າວຂຶ້ນເປັນປະເທດກຳລັງພັດທະນາ ແມ່ນພາລະກຳປະຫວັດສາດແຫ່ງການນຳພາຂອງພັກຍຸກໃໝ່, ພັກປະຊາຊົນປະຕິວັດລາວ ເວລາໃດກໍຢືນຢັນຢ່າງໜັກແໜ້ນວ່າ ການພັດທະນາແມ່ນຄວາມຈຳເປັນແຖວໜ້າ ຫຼື ຄວາມຈຳເປັນອັນດັບໜຶ່ງ ແລະ ເປັນໜ້າທີ່ປະຫວັດສາດໃນຍຸກໃໝ່ຂອງພັກ, ທັງເປັນຄວາມຕ້ອງການອັນຮີບດ່ວນຂອງປະຊາຊົນເຮົາ. ການນຳພາພັດທະນາຂອງພັກຕ້ອງບັນລຸເຖິງການແກ້ໄຂບັນຫາພື້ນຖານກວມລວມ ຄື ການແກ້ໄຂຄວາມທຸກຍາກຂອງປະຊາຊົນ ແລະ ຄວາມດ້ອຍພັດທະນາຂອງປະເທດຊາດໃຫ້ໄດ້, ຍູ້ກຳລັງການຜະລິດໃຫ້ຂະຫຍາຍຕົວ ເພື່ອມີພື້ນຖານວັດຖຸເຕັກນິກທີ່ທັນສະໄໝຂຶ້ນເລື້ອຍໆ, ເພື່ອຮັບປະກັນໃຫ້ຈັງຫວະການເຕີບໂຕຂອງເສດຖະກິດແຫ່ງຊາດດຳເນີນໄປຢ່າງຕໍ່ເນື່ອງ, ເຮັດໃຫ້ປະເທດຊາດນັບມື້ຈະເລີນກ້າວໜ້າ, ປະຊາຊົນມີຄຸນນະພາບຊີວິດດີຂຶ້ນ, ສັງຄົມມີຄວາມຍຸຕິທຳຫຼາຍຂຶ້ນ ແລະ ມີຄວາມສະຫງົບປອດໄພ. ພັກປະຊາຊົນປະຕິວັດລາວໄດ້ກຳນົດທິດນຳສຳຄັນໃນການພັດທະນາ ຄື ຕ້ອງຮັບປະກັນຄວາມຍືນຍົງ, ນຳໃຊ້ທ່າແຮງດ້ານຊັບພະຍາກອນທີ່ມີໃຫ້ສົມສ່ວນ, ຄຸ້ມຄ່າ, ມີປະສິດທິຜົນ, ທັງຮັບປະກັນບໍ່ໃຫ້ບົກແຫ້ງ. ການພັດທະນາເສດຖະກິດຕ້ອງໄປຄຽງຄູ່ກັບການພັດທະນາຄົນ, ສ້າງຄົນໃຫ້ມີຄວາມຮູ້ຄວາມສາມາດ, ມີຄວາມໜັກແໜ້ນດ້ານທາດແທ້ການເມືອງ, ມີຄຸນສົມບັດສິນທຳ, ມີຄວາມກະຕືລືລົ້ນ ແລະ ມີຄວາມບຸກບືນສູ້ຊົນສູງໃນການພັດທະນາ. ອັນສຳຄັນຕ້ອງໃຫ້ຄົນໃນຊາດໄດ້ຮັບປະໂຫຍດຢ່າງສົມເຫດສົມຜົນຈາກການພັດທະນາ, ເພື່ອໃຫ້ຄົນກາຍເປັນກຳລັງແຮງທີ່ແທ້ຈິງຂອງການພັດທະນາ. ເພື່ອບັນລຸທິດນຳນັ້ນ, ຕ້ອງກໍ່ສ້າງຮາກຖານການເມືອງ, ສ້າງຄວາມເຂັ້ມແຂງແຕ່ຮາກຖານຂຶ້ນມາ, ເອົາປະຊາຊົນເປັນກົກ, ເອົາຊົນນະບົດເປັນເປົ້າໝາຍ. ການພັດທະນາຢ່າງມີແຜນການ ແລະ ມີຈຸດສຸມທີ່ຈະແຈ້ງ. ຖ້າຄວາມທຸກຍາກຂອງປະຊາຊົນບໍ່ໄດ້ຮັບການແກ້ໄຂຢ່າງເປັນຮູບປະທຳ, ພັກເຮົາຕ້ອງມີຄວາມຮັບຜິດຊອບ. ໂອກາດນີ້, ສະຫາຍເລຂາທິການໃຫຍ່ຍັງໄດ້ເນັ້ນໜັກໃຫ້ບັນດາສະຫາຍເພີ່ມທະວີຄວາມຮັບຜິດຊອບການເມືອງ, ສຸມສະຕິປັນຍາຄົ້ນຄວ້າ, ຄິດງຳ, ຕຶກຕອງ ແລະ ປະກອບຄຳຄິດຄຳເຫັນຢ່າງມີຈຸດສຸມ, ກະທັດຮັດຕໍ່ເນື້ອໃນຕ່າງໆ ໃຫ້ມີຄວາມເລິກເຊິ່ງໜັກແໜ້ນ, ເປັນສະຕິປັນຍາລວມໝູ່ຂອງສູນກາງພັກໃນການບູລະນະແນວທາງນະໂຍບາຍ ເພື່ອເປັນທິດຊີ້ນຳໃຫ້ການຜັນຂະຫຍາຍ ແລະ ຈັດຕັ້ງປະຕິບັດໃຫ້ເປັນຈິງ, ເຮັດໃຫ້ຄາດໝາຍທີ່ກອງປະຊຸມໃຫຍ່ຄັ້ງທີ 12 ຂອງພັກບັນລຸຜົນສຳເລັດຢ່າງຈົບງາມ.